ທີ່ສະມາຊິກສະພາປະຊາຊົນແຂວງຈຳປາສັກ ປະຈຳເຂດເລືອກຕັ້ງເມືອງຈຳປາສັກ ສືບຕໍ່ລົງຫາສຽງກັບຜູ້ທີ່ມີສິດເລືອກຕັ້ງຢູ່ທີ່ເມືອງຈຳປາສັກ. ວັນທີ 10 ກຸມພານີ້, ຂະບວນການລົງຫາສຽງຂອງບັນດາທ່ານຜູ້ສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຈຳປາສັກ ໄດ້ລົງເຄື່ອນໄຫວສະເໜີຕົວ ແລະ ໂຄສະນາຫາສຽງຢູ່ກຸ່ມ 4 ໜອງແຕ້ ບ້ານພົງໂພດ ໂດຍການນຳພາຂອງທ່ານ ວິໄລສັກ ສຸນທອນ ກຳມະການພັກແຂວງ, ເລຂາພັກເມືອງ, ທັງແມ່ນຫົວໜ້າຄະນະຜູ້ສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເມືອງຈຳປາສັກ ພ້ອມດ້ວຍບັນດາທ່ານຜູ້ສະໝັກຈຳນວນເຈັດທ່ານ, ຍິງສອງທ່ານ, ໂດຍການຕ້ອນຮັບຂອງທ່ານ ສີຈັນ ອຸດົມໄຊ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 4 ໜອງແຕ້. ມີບັນດາທ່ານເລຂາພັກບ້ານ, ນາຍບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມຮັບຟັງ. ການລົງເຄື່ອນໄຫວສະເໜີຕົວ ແລະ ໂຄສະນາຫາສຽງຜູ້ຮັບສະໝັກເປັນສະມາຊິກສະພາປະຊາຊົນຄັ້ງນີ້ ແມ່ນເພື່ອເປັນການສືບຕໍ່ປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດໃຫ້ມີລັກສະນະຕໍ່ເນື່ອງ, ເພື່ອປະກອບສ່ວນເຂົ້າໃນພາລະກິດປ່ຽນແປງໃໝ່ຂອງພັກ ຢູ່ໃນໄລຍະການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນເຂັ້ມແຂງຂຶ້ນເລື້ອຍໆ. ການລົງມາໂຄສະນາຫາສຽງຂອງຜູ້ແທນຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງໃນຄັ້ງນີ້ ແມ່ນເປັນເຫດການການເມືອງ, ເຫດການປະຫວັດສາດທີ່ສຳຄັນທີ່ສຸດຂອງລະບອບປະຊາທິປະໄຕ, ເພື່ອໃຫ້ປະຊາຊົນໄດ້ມີໂອກາດໃຊ້ສິດເລືອກເອົາຜູ້ແທນໄປດຳລົງຕຳແໜ່ງຢູ່ໃນສະພາ, ເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ, ເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດ, ມີມາດຖານເງື່ອນໄຂຄົບຖ້ວນຢ່າງແທ້ຈິງ. ຈາກນັ້ນບັນດາທ່ານຜູ້ສະໝັກສະມາຊິກສະພາປະຊາຊົນແຂວງຈຳນວນເຈັດທ່ານ, ນັບຕັ້ງແຕ່ນຳເບີ 1 ຈົນເຖິງນຳເບີ 7 ກໍໄດ້ສະເໜີປະຫວັດໂດຍຫຍໍ້ກ່ຽວກັບການເຄື່ອນໄຫວ ແລະ ໜ້າທີ່ຄວາມຮັບຜິດຊອບໃນແຕ່ລະໄລຍະ ແລະ ຄວາມມຸ່ງຫວັງ, ແນວຄວາມຄິດຂອງຕົນທີ່ຈະນຳພາສ້າງສາພັດທະນາບ້ານເມືອງໃນຕໍ່ໜ້າໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ທັງນີ້ກໍເພື່ອໃຫ້ສິດຜູ້ທີ່ໄດ້ຮັບເລືອກຕັ້ງໄດ້ຮັບຮູ້ ແລະ ນຳໄປພິຈາລະນາສຸມຈິດສຸມໃຈໃຊ້ສິດຂອງຕົນ, ປ່ອນບັດຄັດເລືອກເອົາບຸກຄົນຜູ້ທີ່ມີມາດຖານ ແລະ ເງື່ອນໄຂກວ່າໝູ່ ທີ່ສາມາດເປັນຕົວແທນຂອງປະຊາຊົນບັນດາເຜົ່າ, ປົກປ້ອງສິດຜົນປະໂຫຍດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ. ພ້ອມກັນນັ້ນ, ຜູ້ຮັບສະໝັກເປັນສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຈຳປາສັກ ກໍຍັງໄດ້ໃຫ້ຄຳໝັ້ນສັນຍາວ່າ ຫາກໄດ້ເລືອກເຂົ້າເປັນສະມາຊິກສະພາປະຊາຊົນແຂວງ ແມ່ນຈະປະຕິບັດຕາມສິດ ແລະ ໜ້າທີ່, ພາລະບົດບາດຂອງຕົນໃນຖານະເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນ ແລະ ຈະນຳເອົາບັນດາບັນຫາຕ່າງໆຂອງປະຊາຊົນຢູ່ທ້ອງຖິ່ນ ສະເໜີຕໍ່ກອງປະຊຸມສະພາແຫ່ງຊາດໃນແຕ່ລະສະໄໝ. ພ້ອມນັ້ນກໍຍັງໄດ້ສະເໜີ ແລະ ປັບປຸງແກ້ໄຂບັນດານິຕິກຳ, ກົດໝາຍຕ່າງໆ, ພິຈາລະນາຕົກລົງບັນຫາຕ່າງໆຂອງຊາດ, ຂອງທ້ອງຖິ່ນ. ໃນເຈັດທ່ານນີ້ແມ່ນເລືອກເອົາຫ້າທ່ານ, ຂີດອອກສອງທ່ານ.